ລ່າສຸດທ່ານຜູ້ຊົມ, ທາງສະກາຍແທຣັກ ຜູ້ຈັດອັນດັບສະໜາມບິນນັ້ນ ກໍໄດ້ປະກາດລາຍຊື່ 50 ອັນດັບສະໜາມບິນທີ່ດີທີ່ສຸດໃນໂລກປະຈຳປີ 2026 ອອກມາແລ້ວ, ເຊິ່ງໃນນັ້ນສຸວັນນະພູມຂອງໄທກໍຕິດເປັນອັນດັບທີ 36 ທ່ານຜູ້ຊົມ. ກໍຕ້ອງຂໍແສດງຄວາມຍິນດີຕໍ່ກັບສະໜາມບິນສຸວັນນະພູມຂອງປະເທດໄທ. ແລະ ຄຳຖາມມີຢູ່ວ່າ ເຕໂຊຂອງກຳປູເຈຍຫາຍໄປໃສເນາະ? ເຊິ່ງເຕໂຊຮູ້ກັນດີວ່າຕອນເປີດໃໝ່ໆ ຄົນກຳປູເຈຍກໍແຫ່ເນາະ ແລ້ວກໍໂວ້ວ່າເຕໂຊນີ້ແຫຼະຈະມາເປັນເບີໜຶ່ງ ເປັນຮັບຂອງອາຊຽນ ແທນທີ່ຂອງສຸວັນນະພູມ ແຂ່ງຂັນກັບຊາງงีຂອງສິງກະໂປ ແມ່ນບໍ່ທ່ານຜູ້ຊົມ? ແຕ່ວ່າເປັນຫຍັງການຈັດອັນດັບໃນຄັ້ງນີ້ຈຶ່ງບໍ່ມີສະໜາມບິນເຕໂຊ? ຊຶ່ງກໍເປັນເລື່ອງທີ່ເຮົາຈະໄປພູດຄຸຍວິເຄາະ ແລ້ວກໍສົນທະນາກັນໃນ EP ນີ້ ໃນວັນທີ 18 ພຶດສະພາ. ເຮົາໄປວິເຄາະຕາມຄວາມເປັນຈິງ ຈາກຂໍ້ມູນອ້າງອີງ, ເຮົາຈະບໍ່ໄດ້ເວົ້າຕາມຄວາມຮູ້ສຶກ ຫຼືວ່າເວົ້າແບບລອຍໆເນາະ. ທຸກສິ່ງນັ້ນຕ້ອງມີຂໍ້ມູນ, ມີເຫດຜົນ ບວກກັບການວິເຄາະຂອງເຮົາ, ພູດຄຸຍກັນຕາມສະໄຕຂອງ Talk Time ກັບ Max ທ່ານຜູ້ຊົມ. ກ່ອນອື່ນໝົດ ເຮົາມາເລີ່ມທີ່ການເປັນຮັບຂອງສຸວັນນະພູມກ່ອນ ທີ່ຖືກຈັດອັນດັບໃຫ້ເປັນທີ 36 ຂອງໂລກທ່ານຜູ້ຊົມ ຈາກສະກາຍແທຣັກໃນປີ 2026 ເຊິ່ງການກ້າວກະໂດດຈາກອັນດັບທີ 68 ໃນປີ 2023 ແລະ ກໍອັນດັບທີ 58 ໃນປີ 2024 ແລະ ກໍປັດຈຸບັນສູ່ອັນດັບທີ 36 ໃນປີ 2026 ທ່ານຜູ້ຊົມ, ເຊິ່ງກໍເປັນຕົວເລກການກ້າວກະໂດດຂອງສຸວັນນະພູມທີ່ມີການພັດທະນາຢ່າງຕໍ່ເນື່ອງ ແລະ ກໍປີຕໍ່ໆໄປກໍໜ້າສົນໃຈ ຈາກການທີ່ສຸວັນນະພູມນັ້ນບໍ່ຢຸດພັດທະນາ ທ່ານຜູ້ຊົມ, ເຊິ່ງອັນດັບທີກໍອາດຈະດີຍິ່ງໆຂຶ້ນ, ສະທ້ອນເຖິງການຍົກລະດັບປະສົບການຂອງຜູ້ໂດຍສານ ຫຼືວ່າ Passenger Experience ແລະ ກໍການບໍລິການທີ່ດີຍິ່ງຂຶ້ນຂອງສະໜາມບິນສຸວັນນະພູມ, ຕອກຢ້ຳຖານະການເປັນສູນກາງການບິນ ຫຼືວ່າ Aviation Hub ຂອງພູມິພາກເອເຊຍ ທ່ານຜູ້ຊົມ. ແລະ ຕໍ່ມາມາເວົ້າເຖິງສະກາຍແທຣັກນີ້ມັນແມ່ນຫຍັງເນາະ? ເປັນຫຍັງເຮົາຕ້ອງເຊື່ອ? ເຊິ່ງສະກາຍແທຣັກນີ້ກໍຄືອົງກອນຈັດອັນດັບສະໜາມບິນ ແລະ ກໍສາຍການບິນລະດັບໂລກທີ່ວ່າໄດ້ຮັບການຍອມຮັບສູງທີ່ສຸດ ທ່ານຜູ້ຊົມ. ນັ້ນແຫຼະ ກໍຄືເປັນອົງກອນທີ່ໄດ້ຮັບການຍອມຮັບສູງທີ່ສຸດເລີຍ ໂດຍປະເມີນຈາກ Passenger Experience ຫຼືວ່າປະສົບການຈິງຂອງຜູ້ໂດຍສານນັບລ້ານຄົນທົ່ວໂລກ. ສະນັ້ນມັນເຊື່ອຖືໄດ້ ແລະ ກໍແນ່ນອນຢູ່ແລ້ວແມ່ນບໍ່? ເພາະວ່ານີ້ຄືປະສົບການຈິງຂອງຜູ້ໂດຍສານທີ່ນັບລ້ານໆຄົນທີ່ໄດ້ມີການສຳຫຼວດ ແລະ ກໍລົງຄວາມຄິດເຫັນກັນ ຈຶ່ງຈັດອັນດັບຂຶ້ນມາ. ສະນັ້ນສະກາຍແທຣັກນີ້ກໍຕ້ອງບອກວ່າເປັນທີ່ຍອມຮັບສູງທີ່ສຸດໃນໂລກສຳລັບການຈັດອັນດັບສະໜາມບິນ ແລະ ກໍສາຍການບິນ, ໂດຍວັດຈາກ Service Quality ຄວາມສຸພາບ ແລະ ກໍຄວາມເປັນມືອາຊີບຂອງພະນັກງານໃນທຸກໆຈຸດບໍລິການ ທ່ານຜູ້ຊົມ, ແລະ ກໍເລື່ອງຂອງຄອມຟອດເນາະ, ສິ່ງອຳນວຍຄວາມສະດວກ, ພື້ນທີ່ພັກຜ່ອນ ແລະ ກໍຄວາມສະດວກສະບາຍໃນອາຄານ, ເລື່ອງຂອງມາດຕະຖານຄວາມສະອາດ, ບໍ່ວ່າຈະເປັນຫ້ອງນ້ຳ ແລະ ກໍພື້ນທີ່ສ່ວນກາງທັງໝົດຂອງສະໜາມບິນ. ສຸດທ້າຍຄືເລື່ອງຂອງຄວາມລວດເລັວໃນການຕວດຄົນເຂົ້າເມືອງ ແລະ ກໍການຮັບກະເປົາເດີນທາງ. ເຊິ່ງໃນຂໍ້ນີ້ເນາະ ກໍເປັນຈຸດທີ່ສຳຄັນ. ນີ້ກໍຄືສີ່ປັດໄຈຫຼັກໆຂອງການປະເມີນຈາກອົງກອນສະກາຍແທຣັກນີ້ແຫຼະ ທີ່ວ່າໄດ້ສຳຫຼວດ Passenger Experience ຫຼືວ່າປະສົບການຈິງໆຂອງຜູ້ໂດຍສານນັບລ້ານຄົນທົ່ວໂລກ. ສະນັ້ນມັນກໍແລະ make sense ແລ້ວກໍສົມເຫດສົມຜົນ. ຕໍ່ມາເວົ້າເຖິງສະໜາມບິນເຕໂຊກັນສັກເລັກນ້ອຍທ່ານຜູ້ຊົມ. ກໍຕ້ອງຍອມຮັບວ່າເຕໂຊນັ້ນກໍຄືຄວາມຫວັງໃໝ່ຂອງກຳປູເຈຍເນາະ, ຢ້ຳວ່າຄວາມຫວັງຂອງຄົນກຳປູເຈຍທີ່ຍັງຕ້ອງລໍການພິສູດຕົວເອງທ່ານຜູ້ຊົມ. ເຕໂຊອິນເຕີເນຊັນແນລນັ້ນກໍຄືເປັນສະໜາມບິນແຫ່ງໃໝ່ຂອງກຳປູເຈຍ, ອັນນີ້ເຮົາຮູ້ກັນດີ, ທີ່ຕັ້ງຢູ່ຫ່າງຈາກກຸງພະນົມເປນປະມານ 20 ກິໂລເມດທ່ານຜູ້ຊົມ. ເປີດໃຊ້ງານເຟສແລກເມື່ອເດືອນກັນຍາປີ 2025 ທີ່ຜ່ານມາ, ດ້ວຍງົບລົງທຶນມະຫາສານເພື່ອຍົກລະດັບສາຍການບິນ, ຕັ້ງເປົ້າໃຫ້ເປັນ Regional Hub ແຫ່ງໃໝ່ເພື່ອແຂ່ງຂັນກັບສຸວັນນະພູມ ແລະ ກໍຊາງີຂອງສິງກະໂປ, ເຊິ່ງກໍວ່າໄດ້ວ່າເປັນຄວາມທ້າທາຍ, ຄວາມທະເຍີທະຍານທີ່ວ່າສູງພໍສົມຄວນເນາະ, ເປັນເປົ້າໝາຍທີ່ວ່າຍິ່ງໃຫຍ່ຂອງກຳປູເຈຍແຫຼະ ທີ່ຕັ້ງເປົ້າຈະມາທຽບຊັ້ນ ຫຼືວ່າແຂ່ງຂັນກັບສຸວັນນະພູມ ລວມເຖິງຊາງີ ໃນການຈະເປັນຮັບຂອງພູມິພາກນີ້. ແຕ່ວ່າເທົ່າໃດກໍຕາມ, ປັດຈຸບັນນີ້ກໍຍັງຢູ່ໃນຊ່ວງທີ່ຕ້ອງສ້າງເຄືອຂ່າຍ ແລະ ກໍສາຍການບິນ, ວ່າໄດ້ວ່າເປັນນ້ອງໃໝ່ທີ່ວ່າລໍການພິສູດຕົວ. ແຕ່ວ່າຢ່າງໃດກໍຕາມເນາະ, ເມື່ອມີການເປີດຕົວ, ຄົນກຳປູເຈຍກໍອອກຕົວຢູ່ກ່ອນລະວ່າຈະຂຶ້ນມາແທນທີ່ ມາແຊງໜ້າສຸວັນນະພູມຢ່າງແນ່ນອນ, ກໍຕ້ອງຕິດຕາມຕອນຕໍ່ໄປ. ແລະ ຂໍ້ຕໍ່ມາກໍຄືໜ້າສົນໃຈ, ເຊື່ອວ່າທ່ານຜູ້ຊົມນັ້ນກໍຄົງຈະລໍຟັງເນາະ ວ່າເປັນຫຍັງເຕໂຊນັ້ນຍັງບໍ່ຕິດອັນດັບ 50 ສະໜາມບິນທີ່ດີທີ່ສຸດຂອງໂລກຈາກສະກາຍແທຣັກ. ຂໍ້ໜຶ່ງນີ້ກໍຄືເລື່ອງຂອງ New Entry ແລ້ວກໍ No Data ເນາະ. ສະໜາມບິນເຕໂຊນັ້ນເພິ່ງຈະເປີດໃຊ້ງານເຕັມຮູບແບບໃນປີ 2025 ທີ່ຜ່ານມາ, ເຮັດໃຫ້ຍັງບໍ່ມີຖານຂອງຂໍ້ມູນຄວາມເພິ່ງພໍໃຈຈາກຜູ້ໂດຍສານທີ່ພຽງພໍສຳລັບການຈັດອັນດັບໃນປີນີ້ ກໍຄືໃນປີ 2026 ແລະກໍເລື່ອງຂອງ Evaluation Cycle ເນາະ ກໍຄືຂະບວນການຂອງ Skytrax ນັ້ນ ຕ້ອງໃຊ້ເວລາເກັບຂໍ້ມູນຢ່າງໜ້ອຍເຖິງ 12 ເດືອນ ເພື່ອປະເມີນມາດຕະຖານການບໍລິການໃນທຸກສະພາວະການໃຊ້ງານຈິງ. ເຊິ່ງຂໍ້ນີ້ເຮົາກໍຕ້ອງໃຫ້ຄວາມເປັນທຳກັບສະໜາມບິນເຕໂຊເນາະ, ກໍຄືຂະບວນການຂອງ Skytrax ນັ້ນ ປະເມີນຢ່າງຕ່ຳເລີຍທ່ານຜູ້ຊົມ, ຢ່າງຕ່ຳກໍຄື 12 ເດືອນ ຫຼືວ່າ 1 ປີ. ແຕ່ວ່າຂອງເຕໂຊກຳປູເຈຍນັ້ນ ເພິ່ງຈະມີການເປີດໃຊ້ງານໃນເດືອນກັນຍາເນາະ ຂອງປີທີ່ຜ່ານມາ. ສະນັ້ນຂໍ້ມູນກໍຍັງບໍ່ຄົບເນາະ, ຍັງບໍ່ຄົບ 1 ປີ ຫຼືວ່າບໍ່ຄົບກຳນົດການປະເມີນເນາະ. ສະນັ້ນກໍບໍ່ມີຜູ້ໂດຍສານທີ່ວ່າພຽງພໍໃນການໃຫ້ຂໍ້ມູນ ຫຼືວ່າການປະເມີນແຕ່ຢ່າງໃດ. ຂໍ້ນີ້ເຮົາກໍຕ້ອງເວົ້າໄປຕາມຕົງເນາະ, ໃຫ້ຄວາມເປັນທຳກັບເຕໂຊ. ເຮົາລອງເບິ່ງເນາະວ່າໃນປີ 2027 ທີ່ຈະມາເຖິງນີ້ ເມື່ອມີການສຳຫຼວດ ຫຼືວ່າປະເມີນໃໝ່ ເຕໂຊຂອງກຳປູເຈຍຈະຕິດອັນດັບ 50 ສະໜາມບິນທີ່ດີສຸດໃນໂລກຫຼືບໍ່, ກໍຕ້ອງຕິດຕາມກັນຕໍ່ໄປສຳລັບຂໍ້ນີ້. ຕໍ່ມາເວົ້າເຖິງເລື່ອງຂອງປັດໄຈສູ່ການເປັນຮັບ ກໍຄື connectivity ການເຊື່ອມຕໍ່ທ່ານຜູ້ຊົມ. ມາເລີ່ມທີ່ສຸວັນນະພູມຂອງໄທເນາະ, ກໍຄືມີຫຼາຍກວ່າ 100 ສາຍການບິນຈາກທົ່ວໂລກໃຫ້ບໍລິການທີ່ສຸວັນນະພູມ, ກໍຄືເປັນອັນດັບໜຶ່ງຂອງໂລກ, ເປັນສະໜາມບິນທີ່ມີສາຍການບິນໃຫ້ບໍລິການຫຼາຍທີ່ສຸດ, ແລ້ວກໍມີຫຼາຍກວ່າ 150 ຈຸດໝາຍປາຍທາງເນາະ. ເວົ້າໄດ້ວ່ານີ້ຄືຈຸດແວະພັກ ແລ້ວກໍເປັນປະຕູ, ເປັນຈຸດແວະພັກ, ກໍຄືເປັນທຸກຢ່າງເນາະ, ເປັນ Transit Transfer Hub ທີ່ແຂງແກ່ງທີ່ສຸດໃນພູມິພາກ, ເຊື່ອມຕໍ່ຖ້ຽວບິນຂ້າມທະວີບໄດ້ຢ່າງໄຮ້ລອຍຕໍ່, ມີຄວາມຖີ່ຂອງຖ້ຽວບິນກໍຄືສູງເນາະ, ກໍຄືດັ່ງທີ່ເຮົາໄດ້ເວົ້າໄປແຫຼະ, ແທບຈະທຸກໆ 1 ນາທີມີສາຍການບິນຂຶ້ນລົງທີ່ສຸວັນນະພູມທ່ານຜູ້ຊົມ. ແລ້ວກໍເລື່ອງຂອງການເປັນ Transit Transfer Hub ກໍຄືເປັນຈຸດແວະພັກ ຫຼືວ່າຈຸດຕໍ່ຂອງເຊື່ອມຕໍ່ໄດ້ຢ່າງໄຮ້ລອຍຕໍ່, ກໍຄືຈາກເອເຊຍໄປທະວີບຢູໂຣບຕ່າງໆເນາະ, ດັ່ງທີ່ເຮົາໄດ້ມັກກໍໄດ້ວ່າໄປຫຼາຍ EP ຫັ້ນແຫຼະ, ເຊັ່ນວ່າ ສປປ ລາວນີ້ຈະບິນໄປອິນເດຍແມ່ນບໍ່ ຫຼືວ່າຈະບິນໄປຢູໂຣບເລີຍ, ບິນຕົງກໍບໍ່ໄດ້ແມ່ນບໍ່, ຕ້ອງໄປຕໍ່ທີ່ສຸວັນນະພູມ ເພື່ອຕໍ່ເຄື່ອງບິນຈາກສຸວັນນະພູມນັ້ນໄປຕໍ່ທີ່ຈຸດໝາຍປາຍທາງຕໍ່ໄປ. ນີ້ແຫຼະກໍຄືການເປັນຮັບເນາະ, ເປັນ Transit Transfer Hub ຂອງພູມິພາກນີ້. ຂໍ້ນີ້ກໍຄືແນ່ນອນຫຼາຍທ່ານຜູ້ຊົມ 100% ເນາະ. ສ່ວນເຕໂຊຂອງກຳປູເຈຍນັ້ນຍັງຢູ່ໃນຊ່ວງຂອງ developing ເນາະ ຂອງເຄືອຂ່າຍສາຍການບິນ, ກໍຢູ່ໃນຊ່ວງພັດທະນາ, ຢູ່ໃນຊ່ວງທີ່ຕ້ອງຫາສາຍການບິນເນາະ ເພື່ອເຂົ້າມາບໍລິການທີ່ສະໜາມບິນເຕໂຊທ່ານຜູ້ຊົມ. ແລ້ວກໍເລື່ອງຂອງ regional ນັ້ນກໍເນັ້ນການເຊື່ອມຕໍ່ໃນພູມິພາກ, ກໍຍັງບໍ່ສາມາດບິນຂ້າມທະວີບເປັນຮັບໃນການເຊື່ອມຕໍ່ ຫຼືວ່າ Transit Transfer Hub ໄດ້ຄືກັບສຸວັນນະພູມຢ່າງແນ່ນອນເນາະ, ກໍຄືບິນພາຍໃນພູມິພາກນີ້ແຫຼະ ອາຊຽນທ່ານຜູ້ຊົມ ແລ້ວກໍໃນປະເທດເປັນຫຼັກ. ຕໍ່ມາຈະເວົ້າເຖິງເລື່ອງຂອງຄວາມຄົບເຄື່ອງທ່ານຜູ້ຊົມ, ການເປັນຮັບຂອງ Logistics and Infrastructure ເນາະ, ກໍຄືເປັນຫຼາຍກວ່າຣັນເວ, ແຕ່ວ່ານີ້ຄືລະບົບນິເວດທີ່ສົມບູນຂອງສຸວັນນະພູມ. ເຮົາມາເລີ່ມທີ່ສຸວັນນະພູມກ່ອນທ່ານຜູ້ຊົມ. ສຸວັນນະພູມນັ້ນເລື່ອງຂອງ Cargo Hub ຫຼືວ່າຄັງສິນຄ້າທີ່ວ່າທັນສະໄໝ, ຮອງຮັບການຂົນສົ່ງສິນຄ້າທາງອາກາດໃນພູມິພາກ. Connectivity ກໍຄືການເຊື່ອມຕໍ່ກັບ Airport Rail Link ແລ້ວກໍໂຄງຂ່າຍຖະໜົນທີ່ເຂົ້າສູ່ໃຈກາງເມືອງໄດ້ຢ່າງແບບໄຮ້ລອຍຕໍ່ ແລ້ວກໍແບບນຽນກິບທ່ານຜູ້ຊົມ. ການເປັນ Economic Link ເຊື່ອມໂຍງນິຄົມອຸດສາຫະກຳ ແລ້ວກໍເຂດເສດຖະກິດພິເສດ ຫຼື EEC ເນາະ. ສ່ວນລະບົບນິເວດທີ່ແຂງແກ່ງ ແລ້ວກໍສາມາດພ້ອມໃຊ້ງານໄດ້ທັນທີຂອງສຸວັນນະພູມ. ນີ້ຄືເປັນລະບົບທີ່ມັນວາງມາຍາວນານຫຼາຍເປັນ 10 ປີ ແລ້ວກໍຄົບເຄື່ອງ. ສ່ວນເຕໂຊກຳປູເຈຍນັ້ນຍັງເປັນ New Infrastructure, ອາຄານຜູ້ໂດຍສານນັ້ນຍັງອອກແບບທັນສະໄໝ, ແຕ່ວ່າຍັງຢູ່ໃນຊ່ວງເລີ່ມຕົ້ນ. ເຊິ່ງຂໍ້ນີ້ກໍດັ່ງທີ່ແມັກໄດ້ເວົ້າໄປເນາະ, ຂໍ້ໃດໄດ້ກໍຕ້ອງຍົກໃຫ້ເຕໂຊເນາະ. ເຊິ່ງຂໍ້ນີ້ກໍແນ່ນອນເນາະວ່າເປັນສະໜາມບິນຍຸກໃໝ່ທີ່ເພິ່ງຈະມີການສ້າງເສັດ, ສະນັ້ນກໍຍອມຮັບແຫຼະວ່າການອອກແບບນີ້ກໍຄ່ອນຂ້າງຈະທັນສະໄໝ, ຂໍ້ນີ້ກໍຕ້ອງຍົກໃຫ້ເນາະ. ດຽວຄົນກຳປູເຈຍເຂົ້າມາເບິ່ງແລ້ວຈະຕຳໜິອີກເນາະວ່າເວົ້າແຕ່ຂໍ້ເສຍ. ຄືແມັກໄດ້ບອກໄປຕົ້ນຄລິບ, ແມັກຈະເວົ້າຕາມຄວາມເປັນຈິງ, ຕາມປັດໄຈ, ຕາມການວິເຄາະໂດຍເຫດແລະຜົນ. ໂຕໃດດີກໍວ່າດີ, ໂຕໃດແຂ່ງຂັນໄດ້ກໍວ່າແຂ່ງຂັນໄດ້ທ່ານຜູ້ຊົມ. ແຕ່ວ່າເລື່ອງຂອງການເຊື່ອມຕໍ່ການຂົນສົ່ງ Economic Connectivity ຂອງສຸວັນນະພູມ ດັ່ງທີ່ແມັກໄດ້ເວົ້າມານັ້ນ, ເຊິ່ງຂໍ້ນີ້ເນາະ ກຳປູເຈຍນັ້ນຍັງຢູ່ໃນຊ່ວງທີ່ກໍ່ສ້າງ ແລ້ວກໍເລີ່ມຕົ້ນ, ຕ້ອງໃຊ້ເວລາຫຼາຍໆປີແຫຼະ ໃນການສ້າງເຄືອຂ່າຍໂລຈິສຕິກໃຫ້ຄົບວົງຈອນ. ແຕ່ວ່າສຸວັນນະພູມນັ້ນກໍຄືເປັນຄາໂກ້ຮັບ ແລະ ເປັນຄັງສິນຄ້າທີ່ຂົນສົ່ງທາງອາກາດຂອງພູມິພາກ. ບົດສະຫຼຸບແລ້ວກໍຄື ການທີ່ສຸວັນນະພູມນັ້ນຕິດອັນດັບໂລກນັ້ນ ບໍ່ໄດ້ສ້າງມາພຽງແຕ່ວັນດຽວເນາະ ທີ່ວ່າເຕໂຊນັ້ນຈະສາມາດຂຶ້ນມາແຂ່ງຂັນ ຫຼືວ່າແທນທີ່ ຫຼືວ່າຈະມາແຊງໜ້າໄດ້ງ່າຍໆເນາະ. ນີ້ຄືການເປັນສູນກາງການບິນລະດັບໂລກນັ້ນ ຕ້ອງໃຊ້ເວລາສະສົມມາຫຼາຍປີ ເລື່ອງຂອງປະສົບການ ແລ້ວກໍຫຼາຍປັດໄຈຫຼາຍດ້ານໃນການພັດທະນາ. ບໍ່ແມ່ນວ່າຈະມີພຽງແຕ່ສະໜາມບິນທີ່ສວຍງາມພຽງແຕ່ຢ່າງດຽວ ແລ້ວກໍມາໂວ້ວ່າຈະແຊງໜ້າຈະນັ້ນນີ້ນີ້ ທ່ານຜູ້ຊົມ. ມັນຈະເປັນເລື່ອງຂອງ experience ເນາະ ປະສົບການໃນການບໍລິຫານຈັດການທີ່ສັ່ງສົມມານານ. ນີ້ຄືຫົວໃຈທີ່ສຳຄັນທີ່ສຸວັນນະພູມນັ້ນມີຢ່າງແນ່ນອນ. ແລ້ວກໍເລື່ອງຂອງ ecosystem ລະບົບນິເວດຂອງການບິນທີ່ສົມບູນ ທັງການເຊື່ອມຕໍ່ ແລ້ວກໍລະບົບໂລຈິສຕິກ ເຊິ່ງສຸວັນນະພູມນີ້ກໍຄືຄົບເຄື່ອງ ດັ່ງທີ່ແມັກໄດ້ເວົ້າໄປເນາະ ຮັບຂອງການເຊື່ອມຕໍ່ລະຫວ່າງພູມິພາກ ເລື່ອງຂອງການຂົນສົ່ງທາງການບິນແມ່ນບໍ່ ແລ້ວກໍການເຊື່ອມຕໍ່ພູມິພາກ ກໍຄືເປັນຮັບຂອງອາຊຽນ ແລ້ວກໍຂອງພູມິພາກເອເຊຍ ກໍຄືຄົບເຄື່ອງຢູ່ແລ້ວ. ກຳປູເຈຍນັ້ນກໍຍັງຢູ່ໃນຊ່ວງທີ່ວ່າເລີ່ມຕົ້ນ ແລ້ວກໍຍັງພິສູດຕົວເອງອີກຫຼາຍປີ ທ່ານຜູ້ຊົມ. ລວມເຖິງເລື່ອງຂອງ global trust ເນາະ ກໍຄືຄວາມເຊື່ອໝັ້ນຈາກສາຍການບິນ ແລ້ວກໍຜູ້ໂດຍສານຈາກທົ່ວໂລກນັ້ນຕ້ອງໃຊ້ເວລາສ້າງ ບໍ່ໄດ້ສາມາດສ້າງຂຶ້ນມາໄດ້ງ່າຍສຳລັບຄວາມເຊື່ອໃຈ ທ່ານຜູ້ຊົມ. ກໍປະມານນີ້ກໍແລ້ວກັນ ສຳລັບເລື່ອງຂອງ EP ນີ້ ທ່ານຜູ້ຊົມທີ່ວ່າຟັງມາຈຸດນີ້ມີໂຕໃດຢາກຈະມາແລກປ່ຽນພູດຄຸຍ ຫຼືວ່າເສີມຂໍ້ມູນສ່ວນໃດ ກໍເຕັມທີ່ທີ່ກໍຄອມເມັນ ທ່ານຜູ້ຊົມ. ສຳລັບ EP ນີ້ກໍຕ້ອງຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.